ບາຍດີເນາະ ສະບາຍດີພີ່ນ້ອງຊາວ PCP. ມື້ນີ້ເຮົາຊິມາອະທິບາຍ ໂຕນີ້ຈະເປັນວາວຄໍຖັງເນາະ ໜ້າທີ່ຂອງມັນ ແລ້ວກະມີຜົນດີຜົນເສຍແນວໃດທີ່ໃສ່ກັບງານລົມຂອງເຮົາເນາະ. ກ່ອນອື່ນໝົດເຮົາຊິມາສາທິດໃຫ້ເບິ່ງເນາະ ກໍຄືຂໍ້ດີຂອງມັນເນາະ ຂໍ້ດີຂອງມັນ ເວລາເຮົາໃສ່ແລັກໃສ່ເຄື່ອງລົມເຮົາເນາະ ມັນຈະເປັນວາວແບບນີ້ເນາະ ມັນຈະຕໍ່ມາແບບນີ້ເລີຍເນາະ ຕໍ່ມາແບບນີ້. ໂຕນີ້ຈະຕໍ່ໃສ່ແລັກເຮົາເນາະ ໂຕນີ້ຈະຕໍ່ໃສ່ຖັງເນາະ. ເວລາຫັນໃສ່ກໍລະນີແບບນີ້ ມັນຈະຫັນອອກຫັນເຂົ້າໄດ້ເນາະ ຫັນອອກຫັນເຂົ້າໄດ້ສະບາຍ. ໂຕນີ້ຫັນໃສ່ ສັງເກດເບິ່ງເກວັດລົມເນາະ ສັງເກດເບິ່ງເກວັດລົມເນາະ. ເວລາເຮົາຫັນເຂົ້າເນາະ ລົມຈະເຂົ້າເນາະ ຖ້າເວລາເຮົາປ່ອຍອອກ ລົມມັນຈະກັກຢູ່ຖັງຄືເກົ່າປົກກະຕິເນາະ. ນີ້ ຫັນອອກກະ ລົມກໍຈະປ່ອຍອອກເນາະ ໂຕຢູ່ໃນຫ້ອງຖັງເນາະ. ງ່າຍໆແບບນີ້ເລີຍເນາະ. ຂໍ້ດີເນາະ ສຳລັບສາຍເດີນປ່າ ສາມາດພົກພາຖັງສຳຮອງໄປໄດ້ເນາະ ເວລາເຮົາຂຶ້ນປ່າ ຫຼືວ່າຂຶ້ນກົກໄຮເນາະ. ເວລາລົມໝົດ ສາມາດປ່ຽນຖັງໃໝ່ໃສ່ແບບນີ້ເລີຍ ປ່ຽນຖັງໃໝ່ໃສ່ເລີຍເນາະ. ລົມຈະຢູ່ໃນນີ້ປົກກະຕິເນາະ ລົມຈະຢູ່ໃນຖັງປົກກະຕິເລີຍ. ລູກຄ້າຜູ້ໃດສົນໃຈ ສາມາດທັກເບີໜ້າໂປຣໄຟລ໌ເນາະ.